ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 104 ຄວາມສາມາດທາງດ້ານການປະພຶດຂອງນິຕິບຸກຄົນ. ຄວາມສາມາດທາງດ້ານການປະພຶດຂອງນິຕິບຸກຄົນ ແມ່ນຄວາມສາມາດນຳໃຊ້ສິດ ແລະ ປະຕິບັດພັນທະດ້ວຍຕົນເອງ. ນິຕິບຸກຄົນມີຄວາມສາມາດທາງດ້ານການປະພຶດ ນັບແຕ່ວັນໄດ້ຮັບການສ້າງຕັ້ງຢ່າງຖືກຕ້ອງຕາມກົດໝາຍ ຈົນຮອດວັນສິ້ນສຸດການເປັນນິຕິບຸກຄົນ. ໂຕນີ້ຖືວ່າເປັນເນື້ອໃນຂອງມາດຕາ 104 ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ຄວາມສາມາດໃນການເຄື່ອນໄຫວຂອງນິຕິບຸກຄົນ ແລະ ອັນທີສອງກໍເພື່ອກຳນົດໃຫ້ຮູ້ຄວາມສາມາດທາງດ້ານການປະພຶດຂອງນິຕິບຸກຄົນເກີດຂຶ້ນ ແລະ ສິ້ນສຸດນັບແຕ່ເວລາໃດເປັນຕົ້ນໄປ. ໂຕນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງ, ສະມາຄົມ ກ ໂດຍມີ ຂ ເປັນປະທານຂອງສະມາຄົມ ກ ໄດ້ຖືກສ້າງຕັ້ງຂຶ້ນຖືກຕ້ອງຕາມກົດໝາຍ, ຈຶ່ງມີຄວາມສາມາດທາງດ້ານການປະພຶດໃນການເຂົ້າຮ່ວມເຮັດສັນຍາສ້ອມແປງຫ້ອງການສະມາຄົມກັບບໍລິສັດສ້ອມແປງ ຂ. ໂຕນີ້ຖືວ່າເປັນຕົວຢ່າງເນາະ. ສະນັ້ນການເຜີຍແຜ່ມາດຕາ 104 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ນະ. ຂໍຂອບໃຈ.